ມື້ນີ້ກໍຊິມາເວົ້າເຖິງ ປຽບທຽບເຖິງປືນກົນເນາະ ປືນກົນໃດຊິດີທີ່ສຸດໃນເກມ Free Fire. ເຮົາເລີ່ມຕົ້ນທີ່ UMP ກ່ອນເລີຍເນາະ. UMP ຂໍ້ດີຊິລັວ ແລ້ວກໍຕີເຂົ້າຫົວງ່າຍ ແຕ່ຂໍ້ເສຍຄືຍິງບໍ່ຄ່ອຍຖືກປານໃດ ຫຼື ຍິງເວົ້າ ຫຼື ແບບຍິງວືດ. ເຮົາມາຕໍ່ກັບປືນທີສອງ ປືນທີສອງຄື MP5 ເນາະ. MP5 ຈະມີຄວາມສາມາດຄືຍິງນິ່ງ ຫຼືວ່າກະຊິໃຊ້ຈັບສາມ ໃຊ້ສະໂພກໄດ້ ຫຼື ໃຊ້ອັນຫຍັງຕ່າງໆໄດ້, ແຕ່ຂໍ້ເສຍຊິບໍ່ຄ່ອຍແຮງ. ເຮົາມາຕໍ່ກັບປືນທີສາມເນາະ, ປືນນີ້ຊິດີທີ່ສຸດແລ້ວລະ. ທ່ານຜູ້ຊົມຄົງຊິງຶດເອົາປືນໃດ. ປືນນີ້ກໍເປັນແບບປືນ MP40 ເຮົານັ້ນເອງ. MP40 ຊິດີຈັ່ງໃດ? ໜຶ່ງ ຊິດີຕົງຍິງລັວ, ຍິງໄວ, ແຮງ, ນິ່ງ, ແຕ່ໃຊ້ສະໂພກບໍ່ໄດ້, ໃຊ້ໄດ້ແຕ່ຈັບສາມ, ຂາຫຼັງ, ເກັບຂາຫຼັງເທົ່ານັ້ນ. UMP ນີ້ຊິເປັນປືນທີ່ຮິດທີ່ສຸດເນາະ, ເພາະວ່າຮິດຍ້ອນຫຍັງ? ຄືຍິງໄວ, ລັວ, ລູດງ່າຍ, ເໝາະສຳລັບມືໃໝ່ທີ່ຫັດຫຼິ້ນເນາະ. ມື້ນີ້ຊິກະເອົາໄປເວົ້າມາ ກະບໍ່ໄດ້ເວົ້າຫຼາຍເລື່ອງເນາະ, ຊິເວົ້າເລື່ອງປືນທີ່ດີທີ່ສຸດໃນປືນກົນ. ປືນກົນເຮົາຕ້ອງໃຊ້ຕົວລະຄອນຫຍັງ? ແນະນຳຄືພາໂລມາ, ພໍ່ຄ້າປືນນັ້ນລະ. ເປັນຫຍັງຈຶ່ງແນະນຳພາໂລມາ? ໜຶ່ງ ຄືຍິງປືນກົນ, ສາກປືນກົນໄວພາໂລມາ. ຄລິບໜ້າເຮົາຊິມາເວົ້າເຖິງພາໂລມາເນາະ ວ່າພາໂລມາມີຄວາມສາມາດຫຍັງ, ດັ່ງປະຫວັດຂອງພາໂລມາ. ດຽວຊິເວົ້າໃຫ້ຟັງ, ຖ້າເວົ້າໃຫ້ຟັງໃຫ້ກົດໄລ, ກົດແຊ, ກົດ Subscribe. ມື້ນີ້ຊິບໍ່ໄດ້ເວົ້າມາຫຼາຍເລື່ອງເນາະ, ກະຈົບຄລິບສ່ຳນີ້ລະ, ຂໍລາໄປກ່ອນເດີ.